ສະບາຍດີເນາະເພື່ອນໆ ທາງຊ່ອງ YouTube Channel ຂອງບ່າວຄຳນ້ອຍເນາະ ການກະເສດພູມປັນຍາຊາວບ້ານເນາະ. ມື້ນີ້ເຮົາກະຊິມາສອນກ່ຽວກັບການລ້າງເຄື່ອງ ຫຼືວ່າຣີເຊັດເຄື່ອງນັ້ນເອງເນາະ ກັບ Samsung ທຸກໆລຸ້ນເນາະ. ນີ້ກໍຄື J2 Prime ທີ່ເຂົາໃຫ້ມາ ລືມລະຫັດຜ່ານໜ້າຈໍນີ້ເນາະ. ແລ້ວກະນ້ອງໆທີ່ວ່າຢາກຈະລ້າງເຄື່ອງເອງກະຕິດຕາມຄລິບນີ້ເນາະ ກົດໄລກົດແຊເນາະ. ເຮັດເອງໄດ້ທຸກຕາມຂັ້ນຕອນເນາະ ເຮັດຕາມຂັ້ນຕອນທີ່ເຮົາເຮັດໃຫ້ເບິ່ງນີ້ເນາະ. ກ່ອນອື່ນກໍປິດເຄື່ອງກ່ອນ ປິດເຄື່ອງກ່ອນເນາະ. ຈາກນັ້ນໃຫ້ສັງເກດປຸ່ມດ້ານຂ້າງສາມປຸ່ມນີ້ເນາະ. ນີ້ຄືປຸ່ມເພີ່ມສຽງກັບປຸ່ມອອບອອນນີ້ເນາະ. ກ່ອນອື່ນເຮົາກະມາກົດຈຶງໄວ້ເນາະ ກົດສາມປຸ່ມນີ້ຈຶງໄວ້ເນາະ ຄືປຸ່ມປິດເປີດນີ້ກັບປຸ່ມເລັ່ງສຽງ ປຸ່ມໂຮມເນາະ ປຸ່ມຈຶງໄວ້ປະມານໝ່ອງ 5 ວິນາທີເນາະ. ຖ້າໃຫ້ໂລໂກ້ມັນຂຶ້ນແລ້ວ ເຮົາກໍວາງມືອອກເນາະ ວາງອອກທັງສາມປຸ່ມນີ້ເລີຍເນາະ. ເອົາມານຳກັນນີ້ເນາະ ຖ້າໂລໂກ້ຂຶ້ນຈັກໜ່ອຍເນາະ. ນີ້ເນາະ ເວລາເຄື່ອງຂຶ້ນມາຈະເປັນແນວນີ້. ລໍຖ້າຈັກໜ່ອຍເນາະ ເພາະວ່າເຄື່ອງໂຕນີ້ມັນຈະສະແກນຫາຂໍ້ມູນເກົ່າໆທີ່ວ່າມັນຂັງໃນຕົວເຄື່ອງຫັ້ນອອກໄປຈາກໂທລະສັບຂອງເຮົາເນາະ. ມາຮອດຂັ້ນຕອນນີ້ກະບໍ່ຕ້ອງຕົກໃຈເນາະ ຖ້າເປັນພາສາໄທ ຫຼືວ່າພາສາລາວ ມັນກໍຈະບອກວ່າບໍ່ມີຂໍ້ມູນເນາະ. ພາສານີ້ເປັນພາສາຈີນ ບໍ່ມີຂໍ້ມູນ. ຈາກນັ້ນເຮົາກໍມາກົດປຸ່ມນີ້ນຳໄປ ເຫັນບໍ່? ມັນຈະຂຶ້ນມາດ້ານນີ້ ກົດປຸ່ມປິດເປີດນີ້ເນາະ. ມາ ເຮົາຈະປຸ່ມລົດສຽງ ກົດປຸ່ມລົດສຽງລົງມາດ້ານທີ່ Wifi Data ນີ້ເນາະ Factory ນີ້ ຈາກນັ້ນກົດໂອເຄເລີຍ ກົດປຸ່ມປິດເປີດນີ້ເນາະ ບາດໜຶ່ງ. ຈາກນັ້ນມາໃສ່ຕົກລົງບໍ່ ຫຼືວ່າບໍ່ຕົກລົງເນາະ ເຮົາກໍຕ້ອງໃຫ້ຕົກລົງ ກົດລົງມາປຸ່ມລົດສຽງເນາະ ກົດປຸ່ມປິດເປີດອີກເທື່ອໜຶ່ງ ລໍຖ້າຈັກໜ່ອຍເນາະ. ເມື່ອສຳເລັດແລ້ວມັນຈະຂຶ້ນມາແບບນີ້ ເຫັນບໍ່? ມັນຈະກັບມາໜ້າເກົ່າ. ຈາກນັ້ນເຮົາກໍກົດປຸ່ມປິດເປີດອີກເທື່ອໜຶ່ງ ບ່ອນທີ່ວ່າບູດເນາະ ກັບມາຄືນບູດ ບູດໄປເລີຍ ລໍຖ້າຈັກໜ່ອຍເນາະ ເຄື່ອງເຮົາຈະກັບມາຄືນທີ່ເດີມ ສູ່ເມນູເກົ່າເຮົາ ສູ່ໂປຣແກຣມເກົ່າຫັ້ນລະເນາະ. ຖ້າຈັກໜ່ອຍເນາະ. ລໍຖ້າເຊັດໂປຣແກຣມຈັກໜ່ອຍເນາະ. ເຄື່ອງໂຕນີ້ກະມາຈາກດອນມິນເນາະ ຈາກດອນມິນ ໃສ່ລະຫັດໄປແລ້ວກະລືມ ຄືຊິແມ່ນເຊື່ອງເມຍຫັ້ນລະເນາະ ແຊັດກັບຜູ້ສາວກໍບໍ່ຮູ້ບຸ ຢ້ານເມຍເຫັນ ຢ້ານເມຍຈັບໄດ້ ກໍລືມລະຫັດຊ້ຳ ເສຍເງິນຈອດ. ຕອນນີ້ເຮົາກະມີວິທີແນະນຳເນາະ ໃຫ້ລ້າງເຄື່ອງເອງເລີຍ ບໍ່ຕ້ອງເພິ່ງຊ່າງນີ້ ຈະຂຶ້ນມາ Welcome ເນາະ Welcome ນີ້ ເຮົາຈະເລືອກເປັນພາສາໄທບໍ່ ພາສາລາວບໍ່ ພາສາຫຍັງກໍແລ້ວແຕ່ເນາະ ພາສາຈີນບໍ່ ພວກພາສາຈີນກໍພາສາຈີນເຂົ້າໄປເນາະ. ນີ້ເຮົາຈະໃສ່ເປັນພາສາລາວ ພາສາໄທເນາະ ເພາະມັນງ່າຍໃນການຕັ້ງຄ່າເນາະ ເຮົາກໍບໍ່ເປັນປານໃດກັບພາສາ. ເລີ່ມກັນເລີຍ ກົດເລີ່ມໄປ ຖັດໄປ ຖັດໄປເລື້ອຍໆ ຖັດໄປເລື້ອຍໆ ຍິນຍອມເນາະ ຄຳວ່າຍິນຍອມ ມັນຈະເຂົ້າມາດ້ານນີ້ ດ້ານນີ້ອັນເປັນວັນເວລາເນາະ ຖືວ່າມັນຖືກແລ້ວກໍນິກໆໄປເລີຍ ຖັດໄປເລີຍ ຖັດໄປເລື້ອຍໆ. ໂຕນີ້ຖາມວ່າໃສ່ລະຫັດແບບເກົ່າບໍ່ ຫຼືວ່າຈັ່ງໃດ ເຮົາບໍ່ໃສ່ ເຮົາກໍຕິກໂຕນີ້ອອກເນາະ ຕິກອອກໄປ ຂ້າມໄປ ຂ້າມໄປເລື້ອຍໆເນາະ ຂ້າມໄປເລື້ອຍໆ. ມາດ້ານນີ້ມັນຈະຖາມວ່າຕັ້ງ Wi-Fi ເລີຍບໍ່ ເຮົາກໍບໍ່ທັນຕັ້ງ ເພາະວ່າເຮົາທັນໄດ້ໃສ່ຊິມເນາະ. ກົດຖັດໄປ ຂ້າມໄປເລື້ອຍໆ ຂ້າມໄປ ເສັດສິ້ນ ຖືວ່າອັນເປັນວ່າເສັດສິ້ນເນາະ. ມາຂັ້ນຕອນນີ້ຖືວ່າເສັດສິ້ນ ນີ້ ເຫັນບໍ່? ຫຼິ້ນໄດ້ປົກກະຕິ. ໂອເຄ ເທື່ອໜ້າເຈົ້າຢ່າໃສ່ລະຫັດອີກເດີ ຢ້ານເມຍຈັບໄດ້ຊັ້ນບໍ່? ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ກໍຂໍຂອບໃຈທີ່ຮັບຊົມນະ ຫຼືວ່າຢາກໄປປະຕິບັດນຳໃຊ້ກໍເບິ່ງຕາມຄລິບນີ້ເລີຍເນາະ. ສຳລັບຄລິບນີ້ກໍຂໍຂອບໃຈ.